ສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ຕີລາຄາຄືນການປະຕິບັດວຽກງານປີ 2025. ກອງປະຊຸມໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ຢູ່ທີ່ຫ້ອງວ່າການແຂວງ, ໂດຍການເຂົ້າຮ່ວມຂອງທ່ານ ສົມປະສົງ ສູ່ວົງຄຳຈັນ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຂັນທອງ ດວງປະເສີດ ປະທານສະພາການຄ້າ ແລະ ອຸດສາຫະກຳແຂວງ, ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຂັນທອງ ດວງປະເສີດ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ກ່າວວ່າ, ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ພ້ອມກັນຕີລາຄາຜົນສຳເລັດໃນການຈັດຕັ້ງປະຕິບັດວຽກງານໃນ 1 ປີຜ່ານມາ ເພື່ອເສີມຂະຫຍາຍດ້ານດີ, ພ້ອມທັງແກ້ໄຂດ້ານທີ່ຍັງຄົງຄ້າງ ເພື່ອພ້ອມກັນຈັດຕັ້ງປະຕິບັດວຽກງານສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນໃຫ້ດີກວ່າເກົ່າ. ທ່ານ ບຸນເພັງ ບານຄຳພອງ ເລຂາທິການສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປີ 2025 ບາງຕອນສຳຄັນວ່າ ເປັນເຈົ້າພາບຮ່ວມສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນການຈັດງານວາງສະແດງຜະລິດຕະພັນລາວປີ 2025. ການວາງສະແດງຜະລິດຕະພັນຂອງແຂວງວຽງຈັນ ມີຫົວໜ່ວຍຜະລິດຕະພັນເຂົ້າວາງສະແດງຈຳນວນ 21 ຫົວໜ່ວຍ, ມີ 71 ຜະລິດຕະພັນ, ໃນນີ້ມີຜະລິດຕະພັນຈາກໂຮງງານປຸງແຕ່ງ ເກົ້າຫົວໜ່ວຍ, ມີ 11 ຜະລິດຕະພັນ, ລວມມູນຄ່າວາງສະແດງທັງໝົດ 1,131 ລ້ານກວ່າກີບ, ຂາຍອອກໃນງານ 391 ລ້ານກວ່າກີບ. ການບໍລິການອອກໃບຢັ້ງຢືນແຫຼ່ງກຳເນີດສິນຄ້າອອກຕ່າງປະເທດໄດ້ທັງໝົດຈຳນວນ 97,000 ກວ່າໂຕນ, ລວມມູນຄ່າ 41 ລ້ານກວ່າໂດລາ ແລະ ຜົນງານອື່ນໆອີກ. ສຳລັບທິດທາງປີ 2026 ນີ້ ຈະສຸມໃສ່ລະດົມຫົວໜ່ວຍທຸລະກິດເຂົ້າເປັນສະມາຊິກທັງຂັ້ນແຂວງ ແລະ ເມືອງໃຫ້ຫຼາຍຂຶ້ນ, ສຸມໃສ່ວຽກສົ່ງເສີມຈຸລະວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃຫ້ຫຼາຍຂຶ້ນ, ສຸມໃສ່ປະສານງານກັບໂຄງການລົງທຶນໃສ່ໂຄງການອາຊີວະສຶກສາແບບຄວບຄູ່ໂຄງການລາວແບບຍືນນານ. ດ້ານທ່ານ ສົມປະສົງ ສູ່ວົງຄຳຈັນ ຮອງປະທານຄະນະກຳມະການປົກຄອງແຂວງ ໄດ້ຊີ້ນຳໃຫ້ສະພາການຄ້າ ແລະ ອຸດສາຫະກຳແຂວງ ແລະ ເມືອງເອົາໃຈໃສ່ປະຕິບັດຕາມພາລະບົດບາດ ແລະ ໜ້າທີ່ຂອງຕົນ, ເຕົ້າໂຮມບັນດາພາກທຸລະກິດ ພ້ອມກັນປະກອບສ່ວນພັດທະນາ ແລະ ສ້າງສາປະເທດຊາດໃຫ້ຈະເລີນຂຶ້ນເລື້ອຍໆ.